ນວໃດນ້ອງບອງ ມີແຜນແລ້ວບໍ່ ຊິຂຶ້ນບ້ານໃໝ່ ຫຼືວ່າຍັງບໍ່ມີເທື່ອ? ເລື່ອງນີ້ກະປຶກສາແມ່ກ່ອນ ແລ້ວກະປຶກສາພີ່ນ້ອງ. ປຶກສາແມ່ ແລ້ວກະປຶກສາພີ່ນ້ອງ. ໂດຍ. ພີ່ນ້ອງເນາະ 2000 ກະລ້ານສອງ ພໍດີ 500 ກະ 300,000 ທັງໝົດກະ 1,500,000 ພີ່ນ້ອງເອີຍເນາະ. ເອົາ ໃຫ້ນ້ອງບອງ. ເອົາ ໂດຍ ຂອບໃຈຫຼາຍໆເດີ. ໂດຍ. ບ້ານນ້ອງບອງ ພີ່ນ້ອງເອີຍ ເປີດພາບມາແຕ່ບ້ານນ້ອງບອງ ພີ່ນ້ອງເນາະ. ບ່າວຕູນມາແຕ່ບ້ານນ້ອງກະເດີຍ ກະຊິຄ່ຳໆແລ້ວ ພີ່ນ້ອງເນາະ. ມາຫານ້ອງບອງຕອນແລງໆ ກະໄດ້ຍິນຂ່າວທາງນ້ອງເພິ່ນວ່າບໍ່ສະບາຍ. ກະບໍ່ແມ່ນວ່າໄດ້ຍິນດອກ ຕັ້ງເຫັນນັ້ນແຫຼະ ພີ່ນ້ອງເອີຍ ເວົ້າຕົງໆວ່າຊັ້ນຊະ. ເພາະວ່າບ່າວນົງກັບບ່າວຕູນກະໄດ້ມາ ເອີ້ນວ່າມາຢ້ຽມ ຫວ່າງປະມານ 2 ໂມງມື້ກີ້ນີ້ ໄດ້ມາຢ້ຽມນ້ອງເພິ່ນ. ນ້ອງເພິ່ນມາແຕ່ໂຮງໝໍ ມາແຕ່ຕະຫຼາດ ມາແຕ່ໄປຊື້ຢາພຸ້ນລະ. ບໍ່ຮູ້ວ່ານ້ອງເພິ່ນໄດ້ຊື້ຫຼືບໍ່ເນາະ. ໂອເຄ ພີ່ນ້ອງເອີຍເນາະ ກ່ອນຊິເຂົ້າໄປຫາກະກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ພໍ່ແມ່ພີ່ນ້ອງເອີຍເນາະ ກະສຳລັບຄລິບນີ້ບ່າວຕູນກະຄືອັນວ່າມີຂ່າວດີມາແຈ້ງນ້ອງບອງເພິ່ນ ກະບໍ່ແມ່ນມາແຈ້ງດອກ ມາໃຫ້ ເພາະວ່າບ່າວຕູນໄດ້ຮັບງົບຂອງນ້ອງບອງເພິ່ນກະແຕ່ດົນໆພຸ້ນລະ ພີ່ນ້ອງເອີຍ ແຕ່ວ່າບໍ່ມີເວລາໄດ້ມາ ພີ່ນ້ອງເອີຍ. ແມ້ແຕ່ໄປອັບເດດເຮືອນນ້ອງກະເດີຍ ກະບໍ່ມີເວລາໄດ້ມາຫາທາງນ້ອງເພິ່ນ. ມາມື້ວານມື້ຊືນນີ້ກະນ້ອງເພິ່ນບໍ່ຢູ່ ພີ່ນ້ອງເອີຍ ກະບໍ່ໄດ້ໃຫ້ຊ້ຳ. ທາງຜູ້ໃຫຍ່ເພິ່ນໂອນມາກະຈຳນວນ 250 ບາດ ພີ່ນ້ອງເອີຍ. ກະຕົກຢູ່ປະມານລ້ານປາຍນີ້ແຫຼະ ປະມານລ້ານຫົກນັ້ນແຫຼະ ປະມານລ້ານຫົກ ປະມານ 1,600,000 ກີບ. ເພິ່ນໂອນມາກະ 2500 ບາດ. ໂອເຄ ພີ່ນ້ອງເອີຍ ກະບໍ່ໄລຍະຫ່າງໄປ ໄປຫາທາງນ້ອງບອງເພິ່ນເລີຍ. ບໍ່ຮູ້ວ່ານ້ອງເພິ່ນເຮັດຫຍັງຢູ່ຕອນນີ້. ເພິ່ນເຊົາເຈັບເຊົາໄຂ້ແລ້ວບໍ່? ບໍ່ໄຄແນ່ພຸ້ນນະ. ແລ້ວກະຊິໄດ້ໄປຂໍໂທດເພິ່ນເລີຍ ພີ່ນ້ອງເອີຍ ເລື່ອງທີ່ບ່າວຕູນກັບບ່າວນົງຫຍອກເພິ່ນ ແກ້ງເພິ່ນ ພີ່ນ້ອງເອີຍ. ກະໄດ້ຂໍໂທດແລ້ວນຳຊ່ອງຂອງບ່າວອານົງ ແຕ່ວ່ານຳຊ່ອງບ່າວຕູນ ບ່າວຕູນຍັງບໍ່ທັນໄດ້ເວົ້າ ພີ່ນ້ອງເນາະ. ຄືມື້ນັ້ນນີ້ ແມ່ນຢູ່ນີ້ ພີ່ນ້ອງເອີຍ ບ່າວນົງເພິ່ນມອບເງິນໃຫ້ ເຮົາກະເອີ້ນວ່າສ້າງສັນ ເຮັດໃຫ້ມີສີສັນ ພີ່ນ້ອງເນາະ. ກະບ່າວຕູນຫຍອກ ເອົາເງິນໄປຍັດໃສ່ຕັ່ງເພິ່ນນັ່ງ ແລ້ວກະບອກວ່າເງິນບ່າວຕູນເສຍຕອນນັ້ນ. ແລ້ວກະມີຜູ້ໃຫຍ່ ແລ້ວກະມີ FC ຫຼາຍໆຄົນເມັ້ນ ແບບວ່າເມັ້ນມາເວົ້າຈັ່ງຊັ້ນຈັ່ງຊີ້ ບ່າວຕູນກະຍອມຮັບຜິດຢູ່ບ່ອນນີ້ເລີຍ ພີ່ນ້ອງເອີຍ. ກະຜິດອີ່ຫຼີ ພີ່ນ້ອງ ຜິດອີ່ຫຼີທີ່ໄປຫຍອກນ້ອງເພິ່ນແບບນັ້ນ ນ້ອງເນາະ. ກະຕ້ອງຂໍໂທດຂໍຫຼາຍນຳຫຼາຍໆເດີ ນຳ FC ນ້ອງບອງເພິ່ນ ພີ່ນ້ອງເນາະ. ກະຕໍ່ໄປກະຊິບໍ່ຫຍອກນ້ອງແບບນີ້ອີກ ພີ່ນ້ອງເອີຍ. ແລ້ວກະບາງເທື່ອກະຖ້າບໍ່ມີວຽກຫຍັງ ບາງເທື່ອຖ້າບໍ່ມີວຽກຈຳເປັນອີ່ຫຍັງ ບໍ່ມີຜູ້ໃດ ບໍ່ມີຜູ້ໃຫຍ່ອີ່ຫຍັງບອກໃຫ້ມາຫາ ບາງເທື່ອທີມງານເຮົາກະດົນໆເທື່ອໜຶ່ງຈະໄດ້ມາຫາ ບາງເທື່ອກະບໍ່ໄດ້ມາຫາ ພີ່ນ້ອງເນາະ. ວ່າບໍ່ມີຫຍັງຊິມາຫາ ທາງເຮືອນຊານບ້ານຊ່ອງນ້ອງເພິ່ນກະແລ້ວແລ້ວ ນັບແຕ່ຫ້ອງນ້ຳອີ່ຫຍັງກະລຽບຮ້ອຍ. ກະຖ້າໄດ້ມາຫາກະດົນໆເທື່ອໜຶ່ງ ຈະໄດ້ມາຢ້ຽມມາຢາມ ມີເງິນມີຄຳ ຈຶ່ງມາຫາທາງນ້ອງເພິ່ນ ພີ່ນ້ອງເນາະ. ໂອເຄ ໄປຫານ້ອງບອງເພິ່ນເລີຍ. ພຸ້ນ ນ້ອງເພິ່ນຊິແມ່ນຢູ່ເຮືອນບໍ່ຈັກນະ. ພຸ້ນ ພີ່ນ້ອງເນາະ ນ້ອງບອງເພິ່ນຢູ່ໃນເຮືອນພຸ້ນແຫຼະ ບໍ່ຮູ້ວ່າເຮັດຫຍັງຢູ່ ເຫັນແວບໆຢູ່. ໄປຫາທາງນ້ອງບອງເພິ່ນເລີຍ ພີ່ນ້ອງ. ນ້ອງບອງກຳລັງຊວຍເຂົ້າບໍ່ນີ້? ປ້າ ມືດເລີຍ. ບໍ່ມີໄຟບໍ່? ບໍ່ມີໄຟບໍ່? ໄຟຕາຍແລ້ວ. ແປັບໆ ເອົາ ມາຕອນມືດຕອນຄ່ຳ ພີ່ນ້ອງເອີຍເນາະ. ຄັນຢູ່ໃກ້ກະສຽງມັນຈະດູດກັນ ພີ່ນ້ອງ. ໂດຍ ສະບາຍດີເດີ ອ້າຍຕູນ. ແປັບໆໆ ເນາະ ໂດຍ ສະບາຍດີ. ສະບາຍດີອ້າຍຕູນ ແລ້ວກະສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ຄືມືດແທ້ ບໍ່ມີໄຟບໍ່? ມີ ແຕ່ວ່າໄຟຕາຍແລ້ວ. ຮະ? ຕາຍ? ໂດຍ. ເຮັດຈັ່ງໃດຕາຍ? ນ້ອງເຮັດເອງ. ເອີ ໄປເຮັດແນວໃດ? ຄືນ້ອງໄປລ້າງອັນນັ້ນ ແລ້ວກໍເປີດໄຟບໍ່ໄດ້ເລີຍ. ລ້າງດອກ. ໂດຍ ລ້າງດອກມັນຢາ. ນະ ເບິ່ງ ເປີດແລ້ວບໍ່ຫັ້ນ? ເປີດແລ້ວ. ເປີດເບິ່ງ ເອົາລອງຈັບເບິ່ງ ຊິລອງບິດເບິ່ງ. ເຮັດບໍ່ໄດ້. ຖ່າຍ ຈັບກ້ອງຫັ້ນນະ. ບໍ່ໄດ້ແລ້ວ ບໍ່ໄດ້ແລ້ວນີ້ ຕາຍແລ້ວ. ປົກກະຕິນີ້ຄັນບິດຈັ່ງຊີ້ນະມັນໄດ້ເລີຍ ນີ້ບໍ່ໄດ້ ມັນຕາຍແລ້ວ. ຢູ່ນີ້ບໍ່ເຂົ້າ. ຮະ? ຢູ່ນີ້ບໍ່ເຂົ້າ. ອັນໃດບໍ່ເຂົ້າ? ສອງຂ້າງຫັ້ນບໍ່ເຂົ້າກັນ. ເຂົ້າແລ້ວ ເຂົ້າແລ້ວ ແຕ່ວ່າບໍ່ໄດ້ ຕາຍແລ້ວບໍ່ຈັກນະ. ກະຢ່າແຫຼະ ອົດ ອົດ ຢູ່ແບບມືດໂລດ. ບໍ່ໄດ້. ໂອເຄ ເຊົາແລ້ວບໍ່ເຈັບ? ເຮັດແດ່ຢູ່. ໄປໂຮງໝໍໄດ້ຊື້ຢາຫຍັງແດ່? ຢາດີໄອ. ຢາດີໄອ. ໂດຍ. ຢາດີໄອ. ໂອເຄ ພີ່ນ້ອງເນາະ ກໍໃຫ້ນ້ອງເພິ່ນເຮັດວຽກໄປກ່ອນ ພີ່ນ້ອງເນາະ ຈຶ່ງໄປລົມກັນຢູ່ລຸ່ມພຸ້ນ. ຢູ່ນີ້ມັນມືດ ພີ່ນ້ອງເອີຍ. ສ່ອງມາກໍບໍ່ມີຄົນ ສ່ຳຄົນອື່ນໄປໃສນະ? ພໍ່ແມ່ ວັນສີ. ໄປສວນ. ໄປສວນ. ບໍ່ມີຄົນ ພີ່ນ້ອງເອີຍ ກໍບໍ່ມີໃຜຢູ່ເຮືອນນີ້ ເບິ່ງ. ເດ ໃຫ້ນ້ອງເພິ່ນນັ້ນເປີດເຂົ້າເປີດນ້ຳກ່ອນ ຈຶ່ງລົງໄປລົມກັນຢູ່ລຸ່ມ. ໂອ້ຍເນາະ ເວົ້າກະ ອັນນີ້ລະບໍ່ເຂົ້າໄປຊື້ນະ? ໂດຍ. ມັນຄືເປັນຈັ່ງຊີ້ ຄືນ້ອຍໆແທ້? ນ້ອຍ ສອບໃຫຍ່. ໄດ້ບໍ່ 50 ໂລນີ້? ຢ້ານກວ່າສ່ຳນັ້ນ. ບໍ່ໄດ້ດອກ 50 ໂລນີ້ ບໍ່ໄດ້. ຫຼາຍແລ້ວ ຫຼາຍເຕີບແລ້ວ. ສາມສອບເນາະ ເບິດເທົ່າໃດ ສອບເທົ່າໃດນີ້? ສອບໜຶ່ງເທົ່າໃດ? ຄືວ່າສອບນ້ອຍຫັ້ນຊື້ເທົ່າໃດ? ກໍບໍ່ໄດ້ນ້ອຍ ກໍປົກກະຕິພວກອ້າຍຊື້ກໍ ຄັນຊື້ຢູ່ໜ້າບ້ານນີ້ກໍ 650,000. ອັນນີ້ຊື້ເທົ່າໃດນີ້? ຊື້ 610,000 ຢູ່ທ່າແຕງ. 610,000. ໂດຍ. ຖືກແທ້. ບໍ່ໄດ້ຖືກ ບໍ່ໄດ້ຮອດດອກ 50 ໂລຊັ້ນ. ຫັ້ນແຫຼະ. ພໍ່ແມ່ພີ່ນ້ອງເນາະ ຕອນແລງໆເພິ່ນ ທີ່ທາງ ພໍດີຕອນນ້ອງເພິ່ນຊ່ວຍເຂົ້າຊ່ວຍນ້ຳເລີຍ ຂະໜາດວ່າບໍ່ສະບາຍເດ້ນີ້ເນາະ ບໍ່ສະບາຍກໍເຮັດເລີຍ. ເຮັດ ຄັນນ້ອງບໍ່ເຮັດໃຜຊິເຮັດ? ເອົາ ໂຕນີ້ແບບ ອາດຊິຖາມແບບວ່າຕົງໆເລີຍເນາະ ຕອບຕົງໆເລີຍ. ໂດຍ. ຖ້າສົມມຸດນ້ອງເຈັບແຮງ ນ້ອງຄິດວ່າຜູ້ໃດເປັນຄົນເຮັດແທນນ້ອງ? ແມ່ບໍ່ ຫຼືວ່ານ້ອງບວນ? ແບບວ່າເຮັດຂອງກິນນີ້ບໍ່? ແມ່ນ ເຮັດຂອງກິນ ໜຶ້ງເຂົ້າໜຶ້ງນ້ຳນີ້. ແມ່. ແມ່. ແຕ່ວ່າຄັນນ້ອງບໍ່ໄດ້ເຈັບບໍ່ໄດ້ເປັນ ມີແຕ່ນ້ອງເລີຍ. ໂດຍ. ສົມມຸດນ້ອງໄປຮົ້ວໄປສວນ ມາແຕ່ຮົ້ວແຕ່ສວນກໍນ້ອງມາເຮັດ. ຖ້າສົມມຸດວ່ານ້ອງໄປຮົ້ວໄປສວນ ກໍແມ່ຢູ່ບ້ານແມ່ເຮັດ. ສົມມຸດວ່າແມ່ກໍໄປຄືກັນ ກະນ້ອງຫັ້ນແຫຼະເມືອເຮັດ. ສົມມຸດໄປນຳກັນ ມາພ້ອມກັນ. ໂດຍ. ມາເຮືອນພ້ອມກັນ ນ້ອງເປັນຄົນລົງມືເຮັດ. ໂດຍ. ໂອເຄ ແລ້ວລະບໍ່ນະ? ມັນມືດ. ແລ້ວ. ໄປລົມກັນຢູ່ລຸ່ມພຸ້ນ ອັນນີ້ມັນມືດ. ໂອເຄ ພີ່ນ້ອງເອີຍ ແຕ່ວ່າໃຫ້ນ້ອງບອງເພິ່ນມ້ຽນກ່ອນ ແລ້ວກໍເຈີກັນຢູ່ລຸ່ມເລີຍ. ມາແລ້ວ ເນາະ ມັນຈຶ່ງເຂົ້າກັບບັນຍາກາດນະ ນັ່ງໜ້າຫ້ອງນ້ຳຫັ້ນລະ. ນີ້ ນັ່ງຢູ່ນີ້ເລີຍ. ເອົາຕັ່ງນັ່ງກ່ອນ. ຕັ່ງນັ່ງ. ນີ້ຢູ່ນີ້ແຫຼະ ທີມງານເຮົາມື້ວານນີ້ຢອກນ້ອງບອງເພິ່ນ. ອ້າຍຂໍໂທດເດີ ທີ່ຢອກນ້ອງແຮງເກີນໄປເດີ. ບໍ່ເປັນຫຍັງ ບໍ່ຖືສາ. ບໍ່ຖືສາ. ໂດຍ. ນ້ອງບໍ່ຖືສາ ແຕ່ວ່າ FC ຖືສາເດ້. ເຮົາເຂົ້າໃຈກັນກໍພໍລະ. ນ້ອງບໍ່ຖືສາ ແຕ່ວ່າ FC ຖືສາເດ້ ເວົ້າດ້ວຍຫັ້ນ. ໂອ້ຍ ນຳສອງບ່າວນົງພຸ້ນ. ໂອ້ຍ ແຕ່ວ່າບ່າວຕູນນີ້ຢອກແຮງໂພດ. ອັນສ່ຳເງິນນີ້ໃຫ້ດີໆກໍໄດ້ ເພິ່ນວ່າ. ຕົວນີ້ກໍຕ້ອງຂໍໂທດຂໍອະໄພນຳຫຼາຍໆ ນຳນ້ອງບອງ ແລ້ວກໍຄົນທີ່ຮັກນ້ອງບອງ ພີ່ນ້ອງເອີຍ. ທີ່ຈຸດປະສົງທີມງານເຮົາເວົ້າເຮັດຈັ່ງຊີ້ ກໍເພາະວ່າ ນ້ອງເພິ່ນບໍ່ໄດ້ເຮັດຫຍັງພີ່ນ້ອງເອີຍ. ເຮົາຊິຖ່າຍກໍຈັກຊິໄປໃຫ້ຕົງໆ ແລ້ວ ເອົ້າ ນ້ອງບອງ ຢູ່ໃນຄລິບຫັ້ນນະ ໄດ້ບໍ່ 5 ນາທີກໍບໍ່ໄດ້ ກໍເລີຍຫາແນວ ເຂົາເອີ້ນວ່າ ຫາແນວເວົ້າຊະ ຫາແນວເວົ້າ ຫາແນວຫົວຊະ ແຕ່ວ່າກໍບໍ່ຄິດວ່າມັນຊິແຮງປານນັ້ນພີ່ນ້ອງເນາະ. ໂອເຄ ບໍ່ລະຍາຍຫ່າງພີ່ນ້ອງເອີຍເນາະ ກໍມີແຕ່ເລື່ອງມັນຜ່ານໄປ ຜ່ານໄປແລ້ວ ຂໍແຕ່ບໍ່ໃຫ້ກັບໄປເຮັດແບບເກົ່າອີກ. ຕົວໃດມັນຜິດພາດກໍເອົາມາເປັນບົດຮຽນໄປພີ່ນ້ອງເນາະ. ນີ້ຫ້ອງນ້ຳກໍສຳເລັດເສັດສິ້ນ ໃຊ້ໄດ້ຈັກມື້ແລ້ວຫ້ອງນ້ຳນີ້? ຈັກມື້ແລ້ວນັບແຕ່ແລ້ວນີ້? ສີ່ມື້ບໍ່? ສີ່ມື້. ແຫ້ງແລ້ວເດ້ນີ້ ຄັນທາສີນີ້ຄືຊິງາມຂຶ້ນບາດນີ້. ຄັນນ້ອງມີເງິນກໍຊື້ສີມາລະບາຍໃສ່ ສີຢູ່ໃນໃຫ້ມັນ ເວລາເປີດໄຟມັນຈະຂາວເດ້ ໃສ່ສີຂາວເອົາ ທາຢູ່ໃນ ຢູ່ນອກກະສີເທົາແບບນີ້ແຫຼະນີ້ ແບບສີນີ້ແຫຼະ ແບບສີປະຕູນີ້ເລີຍ ສີເທົາເລີຍ ແຕ່ວ່າຢູ່ໃນເປັນສີຂາວ ເວລາເປີດເຂົ້າໄປນີ້ຈະແຈ້ງບາດນີ້. ເນາະ ຮູ້ສຶກວ່ານ້ອງເຈັບນີ້ແຕ່ດົນແລ້ວເດ້ ນ້ອງເລີ່ມໄອເດ້ ຕັ້ງແຕ່ເຮັດຫ້ອງນ້ຳນີ້ເດ້ ຈື່ບໍ່ແຕ່ມື້ໃດ? ແບບວ່າເລີ່ມໄອ ເລີ່ມໄອອອກໆແອກໆກັນນະ ແຕ່ເລີ່ມເຮັດຫ້ອງນ້ຳນີ້ແຫຼະ. ຮະ? ແຕ່ເລີ່ມເຮັດຫ້ອງນ້ຳນີ້ແຫຼະ. ນັ້ນແຫຼະ ອ້າຍກໍສັງເກດເບິ່ງຢູ່ ໄອ ຄັນເປັນໄອນີ້ ຄັນປ່ອຍເລື້ອຍໆ ປະເລື້ອຍໆ ເຮົາບໍ່ກິນຢູກກິນຢາ ຈັ່ງໃດມັນຊິເປັນປອດເດ້. ຕ້ອງກິນຢາແກ້ ກິນຢາກັນໄວ້ເລີຍ. ໄປຄລີນິກ ບໍ່ໄປໂຮງໝໍກໍໄດ້ ໄປຄລີນິກເລີຍ ຄັນມີເງິນໄປຄລີນິກເລີຍ. ແນວໃດ ຖອນລົມຫາຍໃຈ. ໂດຍ. ຢ້ານ. ໂດຍ ຄລີນິກຫັ້ນເຄີຍໄປແລ້ວ ແຕ່ວ່າຄລີນິກຢູ່ໂຮງໝໍທ່າແຕງນີ້ບໍ? ຄລີນິກຢູ່ໃສກໍໄດ້ເນາະ ຂໍແຕ່ເປັນຄລີນິກນະ. ຄລີນິກຫັ້ນເຂົາໃຫ້ຢາຫຼາຍ ໃຫ້ຢາຫຼາຍ ແຕ່ວ່າເສຍກໍແພງ ແລ້ວກໍເອົາເງິນຫຼາຍ ມັນກໍດີເດ້ ສົມກັບລາຄາເດ້ເຂົານະ ສົມກັບລາຄາ ລາຄາກໍແພງ ແຕ່ກໍກິນແລ້ວມັນກໍດີ ມັນກໍເຊົາໄວ. ຢູ່ໂຮງໝໍກໍບໍ່ແມ່ນວ່າປະໝາດເພິ່ນດອກ ມັນກໍດີຄືກັນ ແຕ່ວ່າກໍດີຄົນລະແບບ ແນວນັ້ນນະ. ໂອເຄ ໄປພີ່ນ້ອງເນາະ ກໍບໍ່ມີຫຍັງຫຼາຍ ກໍຊິຖືໂອກາດນີ້ເລີຍ ຊິຖາມນ້ອງບອງເລື່ອງຂຶ້ນເຮືອນຂຶ້ນຊານນີ້ແຫຼະ. ນ້ອງມີແຜນແລ້ວບໍ່? ເພາະວ່າກໍທຸກຢ່າງເກືອບວ່າ ທຸກຢ່າງເກືອບວ່າສຳເລັດ ແບບວ່າເບິດ 100% ແລ້ວນະ ທາງນ້ອງບອງເພິ່ນ ມັນບໍ່ມີຫຍັງລະທີ່ຕ້ອງ ທີ່ບໍ່ມີ ກໍຈັ່ງຊີ້ແຫຼະ ຫ້ອງນ້ຳອີ່ຫຍັງກໍເອີ້ນວ່າເອົາໄວ້ທີ່ຮອງຮັບ ຍາມບຸນຍາມງານຫຍັງກໍມີລະ ແຂກເພິ່ນຈະເຂົ້າຫ້ອງນ້ຳກໍເຂົ້າໄດ້ ບາດນີ້ກໍຊິຖາມທາງນ້ອງເພິ່ນ ນ້ອງມີແຜນງານລະບໍ່ວ່າຊິຂຶ້ນບ້ານໃໝ່ມື້ໃດ ຫຼືວ່າຊິໂຈະໄວ້ກ່ອນ ເພື່ອມື້ໃດພ້ອມແທ້ໆຈຶ່ງຂຶ້ນ. ແນວໃດນ້ອງບອງ ມີແຜນແລ້ວບໍ່ຊິຂຶ້ນບ້ານໃໝ່ ຫຼືວ່າຍັງບໍ່ມີເທື່ອ? ເລື່ອງນີ້ກະປຶກສາແມ່ກ່ອນ ແລ້ວກະປຶກສາພີ່ນ້ອງ. ປຶກສາແມ່ ແລ້ວກະປຶກສາພີ່ນ້ອງ. ໂດຍ. ກໍດີຄືກັນ ຄືວ່າຈະໃຫ້ນ້ອງຕັດສິນໃຈເອງກະບໍ່ໄດ້ ກໍໃຫ້ປຶກສາກ່ອນ. ມັນກໍແມ່ນນັ້ນແຫຼະ ຕອນນີ້ເຮົາຕ້ອງຖາມຜູ້ໃຫຍ່ເພິ່ນວ່າ ກະມື້ໃດ ແລ້ວກະບໍ່ມີຫຍັງ ກະມາເອີ້ນມາຂັດມາຂີດມາຂວາງບໍ່ ຖ້າຊິຂຶ້ນຈັ່ງຊີ້ນະ. ວ່າທາງທີມງານເຮົາກໍຍັງບໍ່ທັນໄດ້ມາມອບເປັນທາງການໃຫ້ນ້ອງບອງເພິ່ນ ພີ່ນ້ອງເອີຍ ມີແຕ່ເວົ້າຕອນທ້າຍ ເວົ້າໃນຄລິບ ເວົ້າອັນນັ້ນຊື່ໆ ແຕ່ບໍ່ໄດ້ມີຄລິບເປັນທາງການເລີຍ ແບບວ່າມີຕົວແທນຄົນໃດຄົນໜຶ່ງມາມອບວ່າຊັ້ນຊະ ມອບໃຫ້ນ້ອງເພິ່ນເລີຍ. ກະທາງ ເອີ້ນວ່າທາງຄອບຄົວນ້ອງບອງເພິ່ນກໍຍັງແບບ ຈົນຮອດປັດຈຸບັນນີ້ນີ້ ຍັງເກືອບວ່າຍັງບໍ່ໄດ້ຮູ້ສຶກວ່າເປັນເຮືອນຂອງຕົວເອງວ່າຊັ້ນຊະ ເພາະວ່າທາງທີມງານເຮົາຍັງບໍ່ທັນໄດ້ມາມອບເປັນທາງການເລີຍຫັ້ນນະ ແບບມາມອບວ່າແບບລັກສະນະກໍຄື ຄ້າຍໆຄືໂຄງການ ພີ່ນ້ອງເອີຍ ໂຄງການຮັບເໝົາ ໂຄງການຮັບເໝົາ ຕົວຢ່າງເຮົາໄປເຮັດເໝົາເຮັດເຮືອນ ແລ້ວເຮືອນແລ້ວຊານ ເຮົາກໍເຮັດພິທີການມອບເຮືອນໃຫ້ເຈົ້າຂອງເຮືອນແນວນັ້ນຫັ້ນນະ ຄ້າຍໆແບບນັ້ນແຫຼະພີ່ນ້ອງເອີຍ ທາງນ້ອງເພິ່ນ. ໂອເຄ ບ່າວຕູນກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍທີ່ມາມື້ນີ້ກໍ ມາເອົາລາງວັນໃຫ້ນ້ອງບອງຄືເກົ່າ ພີ່ນ້ອງເອີຍ. ແນ່ ຍິ້ມເລີຍ. ໃຫ້ຫົວບໍ່? ຫຍອກ ຫຍອກ ບໍ່ມີຫຍັງດອກ ບໍ່ມີດອກລາງວັນ ບໍ່ມີ ບໍ່ມີລາງວັນດອກ ມາເບິ່ງຊື່ໆ ແບບອາການເປັນຈັ່ງໃດ. ໂດຍ ແລ້ວກໍມາຖາມເລື່ອງເຮືອນເລື່ອງຊານນີ້ແຫຼະ. ກໍຈັກໜ້ອຍວ່າບໍ່ໄດ້ມາຢ້ຽມມາຢາມມາເບິ່ງແລ້ວແຫຼະ ມາຖາມມາໄຖ່ ເຫັນວ່ານ້ອງນຸ່ງບໍ່ສະບາຍ ກໍວ່າຊິບໍ່ມາ ກໍແມ່ນມື້ອື່ນ ເຮົາກໍໄປທາງອື່ນ ພີ່ນ້ອງເອີຍ. ໄປທາງໜອງກະເດີຍແດ່ ໄປທາງພຸ້ນແດ່ ທາງພີ້ແດ່ ພີ່ນ້ອງ. ກໍ ແຕ່ວ່າງ່າຍໆ ກໍມັນໝົດຄວາມຫ່ວງແລ້ວນະ ກັບນ້ອງບອງຫັ້ນນະ. ຄືແຕ່ກີ້ຍັງມີຄວາມຫ່ວງວ່າ ມີຄວາມກັງວົນວ່າ ເນາະ ແມ່ນຢູ່ນ້ອງເພິ່ນໄດ້ ຕົວຢ່າງວ່າເພິ່ນໄດ້ງົບສ້າງເຮືອນສ່ຳນີ້ສ່ຳນັ້ນ ແຕ່ວ່າເຮົາກໍຍັງມີຄວາມກັງວົນວ່າ ຄັນເຮົາສ້າງເຮືອນແລ້ວຊິບໍ່ແລ້ວເຮັດຈັ່ງໃດ? ເຮົາກໍຕ້ອງມາອັບເດດນ້ອງເພິ່ນເລື້ອຍໆ ນ້ອງເນາະ ກໍເພື່ອວ່າມີ FC ຫຼືວ່າຜູ້ໃຫຍ່ເພິ່ນຢາກຊ່ວຍເຫຼືອ. ແຕ່ວ່າປັດຈຸບັນນີ້ກໍວ່ານ້ອງເພິ່ນກໍໄດ້ແລ້ວເດ້ ກໍຮູ້ສຶກວ່າຈັກມາກໍພໍແຕ່ລົບກວນນ້ອງເພິ່ນ ຄືຈັ່ງຊີ້ນ້ອງເພິ່ນບໍ່ສະບາຍກໍຢາກພັກຜ່ອນແດ່ເນາະ. ຕອນບໍ່ໄດ້ເຈັບບໍ່ໄດ້ເປັນກໍໄປເຮັດວຽກເຮັດງານ. ເກັບແລ້ວບໍ່ກາເຟເຈົ້າ? ເກັບແລ້ວ. ເກັບແລ້ວ. ເກັບໄວເນາະ ແຕ່ວ່າມັນສຸກໄວເດ້ພີ່ນ້ອງເອີຍ. ຊ່ວງຝົນຕົກນີ້ມັນກະຍັງບໍ່ທັນໄດ້ສຸກ ພໍດີມີແດດນີ້ ແດດສອງມື້ສາມມື້ນີ້ເຮີມເລີຍ. ແມ່ນ ໝາກກາເຟນີ້ເຮີມເລີຍ ມັນເຮີມໄວເລີຍ. ທາງຂອງນ້ອງບອງເພິ່ນ ບໍ່ແມ່ນແຕ່ນ້ອງບອງດອກ ຄົນຢູ່ໃນເຂດນີ້ ກາເຟຢູ່ໃນເຂດບ້ານເຮົານີ້ຄືກັນເບິດ. ມັນມ່ວນແຫຼະ ຜູ້ທີ່ມີກາເຟ ໄດ້ມີລາຍໄດ້. ກິນແລ້ວບໍ່ຢານະ? ຍັງ. ຄືບໍ່ກິນເລີຍ? ຕອນແລງກ່ອນນອນຊິກິນ. ກິນເຂົ້າກ່ອນ ກິນເຂົ້າກ່ອນຈະກິນຢາ ແນວນັ້ນບໍ່? ໂດຍ. ແພດເພິ່ນວ່າແນວໃດ? ແນວນັ້ນແຫຼະ. ໄດ້ກວດຢູ່ບໍ່ໄປມື້ນີ້? ບໍ່. ຢ້ານຢາບໍ່ຈັກເຈົ້ານີ້ ຢ້ານຢາ ແລ້ວກໍຊິເຂົ້າຫ້ອງກວດແລ້ວບໍ່ກ້າ ຢ້ານແພດເພິ່ນວາງຢາຫຼາຍ. ບໍ່ກ້າກິນຢາ ຢາໃດ ຈັກໜ້ອຍເຈັບ. ເລື່ອງແບບກວດສຸຂະພາບນີ້ບໍ່ໄດ້ກວດ ມີແຕ່ວ່າໄປບອກອາການຊື່ ໆ. ບອກອາການ. ໂດຍ. ອາການເປັນໄອ. ເຈັບເອິກຢູ່ບໍ່ຍາມໄອນີ້? ຕອນໄອນີ້ເຈັບເອິກບໍ່? ບໍ່. ແລະຕອນໄອນີ້ມັນຮູ້ສຶກອາການຢູ່ບ່ອນໃດແດ່ ມັນເຈັບ ທີ່ເຈັບຫັ້ນນະ ທີ່ເຈັບ ເຈັບຢູ່ຄໍນີ້. ບໍ່ວ່າຊິເປັນຂະໜົມບວນ ອີ່ຫຼີ. ວ່າມັນຄັນຄໍ. ຄັນຄໍ. ໂດຍ. ມັນກໍພະຍາດນັ້ນແຫຼະ ໄຂ້ວອກໄຂ້ຫວັດນັ້ນ ແລ້ວກໍຊື້ຢາຊຸກຍຸກຢາກິນ ມັນກໍແລ້ວແຫຼະ. ຄືວ່າຕອນນັ້ນກໍໄດ້ຊື້ຢາແກ້ໄອມາໃຫ້ຢູ່ ຍັງຢູ່ບໍ່ ຫຼືວ່າເອົາໄປຖິ້ມ? ຢານັ້ນໝົດແລ້ວ ແມ່ກິນ ແລ້ວກໍພີ່ນ້ອງອີກມາຂໍກິນ. ອໍ ແມ່ກິນ ແລ້ວກໍພີ່ນ້ອງມາຂໍກິນ. ໂດຍ ພວກເອື້ອຍຫັ້ນນະມາຂໍກິນ. ໂດຍ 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 ໂດຍ. ໂອເຄ ຈັ່ງໃດກໍຢ່າລືມກິນຢູກກິນຢາເດີ ກິນເຂົ້າກິນນ້ຳແລ້ວກໍກິນຢູກກິນຢາ. ທາງແພດເພິ່ນບໍ່ໄດ້ຈຳກັດຕິວ່າກິນສ່ຳໃດກໍໄດ້ ເພາະວ່າຕອນໃດເຮົາຮູ້ສຶກໄອແຮງແລ້ວກໍຈັບມາກິນ ໄອແລ້ວກໍຈັບມາກິນ ຄືຊິບໍ່ໄດ້ເມົາດອກ. ກິນຕະຫຼອດແຮ່ງດີ. ດີແລ້ວ ຈົນກວ່າເຊົາໄອນະ. ໂອເຄ ພີ່ນ້ອງເອີຍ ກໍມາແຕ່ວ່າບ່າວຕູນກໍຈະເອົາເງິນໃຫ້ນ້ອງບອງເພິ່ນ ກໍຊິບໍ່ບອກນ້ອງບອງວ່າເປັນເງິນຂອງຜູ້ໃດ. ອີ່ຕົນນ້ອງເພິ່ນບໍ່ສະບາຍ ພີ່ນ້ອງເອີຍ. ໂອເຄ ພໍ່ແມ່ນ້ອງເອີຍ ບ່າວຕູນກໍຊິເຈັບຄໍແລ້ວນະ. ໂອເຄ ພໍ່ແມ່ນ້ອງເອີຍເນາະ ກໍຕອນແລກບ່າວຕູນຄິດວ່າລ້ານຫົກ ບໍ່ແມ່ນລ້ານຫົກ ລ້ານຫ້າ ບັດມາໄລ່ມັນຖືກລ້ານຫ້າ ພີ່ນ້ອງເອີຍ 2,500 ພີ່ນ້ອງເນາະ 2,000 ກໍລ້ານສອງ ພໍດີຫັກ 500 ກໍ 300,000 ທັງໝົດກໍ 1,500,000 ພີ່ນ້ອງເອີຍເນາະ. ເອົາ ໃຫ້ນ້ອງບອງ. ເອົາ ໂດຍ ຂອບໃຈຫຼາຍໆເດີ. ໂດຍ ນັບເບິ່ງ ຄົບຢູ່ບໍ່? ຫ້າ ຄົບແລ້ວ. ບໍ່ໄດ້ນັບຕົວລຸ່ມ. ລ້ານຫ້າ. ລ້ານຫ້າເນາະ. ເງິນນີ້ນີ້ແມ່ນຂອງຜູ້ໃຫຍ່ເດີ ເພິ່ນຢູ່ຝັ່ງໄທ. ຜູ້ໃຫຍ່ເພິ່ນຢູ່ຝັ່ງໄທເດີ. ຄັນບ່າວຕູນຈື່ບໍ່ຜິດ ເພິ່ນຢູ່ເມືອງອຸບົນ. ເພິ່ນຢູ່ເມືອງອຸບົນນັ້ນແຫຼະ. ບ່າວຕູນຈື່ບໍ່ຜິດ ຄັນບ່າວຕູນຈື່ຜິດກໍຂໍໂທດຂໍອະໄພຫຼາຍໆ ແຕ່ວ່າທີ່ແນ່ໆນີ້ແມ່ນກະເພິ່ນຢູ່ຝັ່ງໄທຫັ້ນແຫຼະ. ເພິ່ນກໍຕິດຕາມນ້ອງບອງມາຕະຫຼອດ ແລ້ວກະເພິ່ນວ່າເງິນຈຳນວນນີ້ແມ່ນມາສົມທົບນ້ອງຂຶ້ນເຮືອນໃໝ່ເດີ. ເພາະວ່າເພິ່ນວ່າ ໂດຍ ສັງເກດເບິ່ງແຕ່ດົນແລ້ວ ເຮືອນກໍແລ້ວ ຫ້ອງນ້ຳກໍແລ້ວ ແຕ່ນ້ອງຍັງບໍ່ທັນໄດ້ຂຶ້ນເຮືອນໃໝ່ ຫຼືວ່ານ້ອງເພິ່ນບໍ່ມີເງິນບໍ່ ແບບວ່າມີຢູ່ເງິນຕອນນັ້ນ ຫຼືວ່ານ້ອງເພິ່ນເອົາເງິນຈຳນວນນັ້ນໄປຊື້ສິ່ງທີ່ຈຳເປັນແນວອື່ນບໍ່ ເພິ່ນວ່າ ເພິ່ນກໍເລີຍວ່າໂອນເງິນຈຳນວນນີ້ມາໃຫ້ນ້ອງ. ທີ່ຈິງເພິ່ນໂອນມາ 3,500 ເພິ່ນໂອນມາ 3,500 ແຕ່ວ່າເພິ່ນໃຫ້ນ້ອງບອງ 2,500 ເພິ່ນໃຫ້ບ່າວຕູນຕື່ມນ້ຳມັນລົດ 1,000 ບາດ. ຈັ່ງໃດກໍຂອບອົກຂອບໃຈຫຼາຍໆທາງນ້າບ່າວເພິ່ນເດີ ພີ່ນ້ອງເອີຍ. ປະມານນັ້ນແຫຼະ ນ້ອງບອງກໍຢາກໃຫ້ນ້ອງຂອບອົກຂອບໃຈທາງນ້າບ່າວເພິ່ນເດີ. ຄັນບ່າວຕູນຈື່ບໍ່ຜິດ ເພິ່ນກໍຢູ່ເມືອງອຸບົນ ແຕ່ວ່າທີ່ແນ່ໆເພິ່ນກໍຢູ່ຝັ່ງໄທຫັ້ນລະ. ເພິ່ນຢູ່ປະເທດໄທພຸ້ນລະ. ຂອບອົກຂອບໃຈເພິ່ນເດີ ເພິ່ນບໍ່ໄດ້ເອີ່ຍນາມ ແຕ່ວ່າເພິ່ນຢູ່ຝັ່ງໄທພຸ້ນລະ. ໂດຍ ກ່ອນອື່ນໝົດນ້ອງກໍຂໍຂອບບຸນຂອບຄຸນຫຼາຍໆເດີ ທາງນ້າບ່າວຢູ່ຝັ່ງໄທທີ່ເອັນດູສົງສານເມດຕານ້ອງ ແລ້ວກະສົ່ງເງິນມາໃຫ້ນ້ອງເພື່ອສົມທົບເງິນຂຶ້ນເຮືອນໃໝ່. ຈັ່ງໃດກໍນ້ອງຂໍຂອບບຸນຂອບຄຸນຫຼາຍໆ ແລ້ວກໍຂໍໃຫ້ນ້າບ່າວຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງເລາະກາງບ້ານກໍຂໍໃຫ້ເປັນມະຫາເສດຖີເດີ ແລ້ວກະ ຫຼືວ່າເຮັດທຸລະກິດອັນໃດກໍຂໍໃຫ້ປະສົບໃນໜ້າທີ່ການງານ ຂໍໃຫ້ອາຍຸໝັ້ນຂວັນຍືນ ແລ້ວກໍຂໍໃຫ້ເງິນທອງຫຼັ່ງໄຫຼເຂົ້າມາໃນບັນຊີເດີນ້າບ່າວ ສາທຸ. ໂດຍ ໂອເຄ ພີ່ນ້ອງເນາະ ກະລຽບຮ້ອຍ ທັງມາມອບໃຫ້ທາງນ້ອງເພິ່ນ ກະທີ່ຈິງກະໄດ້ຮັບແຕ່ດົນໆແລ້ວ ບ່າວຕູນໄດ້ຮັບງົບອັນນີ້ປະມານ 3-4 ມື້ທີ່ແລ້ວນີ້ແຫຼະ ເພິ່ນເຊັດມາ ແຕ່ບ່າວຕູນກໍແຈ້ງເພິ່ນຢູ່ວ່າ ບາງເທື່ອຈະຊ້າເດີນ້າບ່າວເດີ ເພາະວ່າເຮົາກໍໄປນັ້ນມາພີ້ຫັ້ນນະ ເພິ່ນກໍວ່າບໍ່ເປັນຫຍັງ ກໍເຂົ້າໃຈ ເພິ່ນກໍ ເພາະວ່າເພິ່ນກໍຕິດຕາມທີມງານເຮົາຕະຫຼອດຫັ້ນນະ ເພິ່ນກໍເຂົ້າໃຈວ່າຄາວຽກແດ່. ບ່າວຕູນກໍວ່າຖ້າມື້ໃດບ່າວຕູນແບບວ່າວ່າງອີ່ຫຼີ ຫຼືວ່າງແທ້ໆ ແລ້ວກໍພໍໄດ້ວ່າງຫັ້ນນະ ແລ້ວຈຶ່ງໄດ້ມາຫາທາງນ້ອງເພິ່ນ. ທີ່ຈິງກໍໄດ້ມາມື້ນັ້ນຢູ່ ມື້ນັ້ນວ່າງທັນຢູ່ ແຕ່ວ່ານ້ອງເພິ່ນບໍ່ຢູ່ ພີ່ນ້ອງເອີຍ. ແລ້ວກໍວ່າຊິໃຫ້ມື້ບ່າວນົງໃຫ້ຫັ້ນ ມື້ນັ້ນທັນຄືກັນ ມື້ບ່າວນົງໃຫ້ຫັ້ນ ແຕ່ວ່າບ່າວນົງຫາກະໃຫ້ຫັ້ນນະ ກໍເລີຍໂຈະໄວ້ກ່ອນກໍໄດ້ຊະ. ບ່າວນົງຫາກະໃຫ້ ນ້ອງກໍພໍມີຢູ່ເງິນໃນຊ່ວງນັ້ນນະ ຄິດວ່າກໍເລີຍບໍ່ໄດ້ໃຫ້. ແຕ່ວ່າມື້ນີ້ກໍຈັ່ງໃດຈັ່ງໃດກໍ ມື້ນີ້ກໍຕ້ອງໄດ້ໃຫ້ ເພາະວ່າມັນດົນອີ່ຫຼີແລ້ວ ເງິນຈຳນວນນີ້ ກໍຕ້ອງຂໍໂທດຂໍຫຼາຍເດີ ຂໍໂທດຫຼາຍໆເດີ ທີ່ບ່າວຕູນກັກເງິນໄວ້ ກໍສ່ຳວ່າກັກຫັ້ນແຫຼະ ເພາະວ່າມັນດົນ. ໂອເຄ ແຕ່ອ້າຍກໍຊິກັບກ່ອນເດີ ມັນມືດມັນຄ່ຳແລ້ວ. ຈັ່ງໃດກໍໃຫ້ເຊົາໃຫ້ເຈັບໄວໆເດີ. ໂດຍ ຂອບໃຈຫຼາຍໆເດີ. ເຈັບທີ່ເປັນຢູ່ຫັ້ນ ກໍແມ່ນຢູ່ ເພິ່ນໃຫ້ສົມທົບຂຶ້ນບ້ານໃໝ່ ແຕ່ວ່າຖ້ານ້ອງຈຳເປັນບໍ່ມີເງິນ ເງິນທີ່ຜູ້ອ້າຍເຄີຍເອົາມາໃຫ້ມັນເບິດ ມັນເບິດຫັ້ນນະ ນ້ອງຕ້ອງຄຳນຶງເຖິງສຸຂະພາບຄົນເຮົາສຳຄັນກວ່າ ສຸຂະພາບຊີວິດນີ້ແຫຼະສຳຄັນ. ນ້ອງກໍສາມາດເອົາເງິນຈຳນວນນັ້ນຊື້ໄດ້ເລີຍ ບໍ່ຕ້ອງຄິດວ່ານີ້ຄືເງິນສົມທົບຂຶ້ນເຮືອນໃໝ່. ກໍແມ່ນຢູ່ເງິນສົມທົບຂຶ້ນເຮືອນໃໝ່ ແຕ່ວ່າຕົວເອງຊິຕາຍແງກໆໆໆ ນະ ກໍຈຳເປັນຕ້ອງເອົາເງິນຈຳນວນນັ້ນມາຊື້ເລີຍ ແນວນັ້ນເດີ. ໂດຍ ແຕ່ວ່າຄັນກະມັນ ຖ້າມີກະ ໂດຍຄວາມເຈດຕະນາເພິ່ນກະຢາກໃຫ້ນ້ອງສົມທົບຂຶ້ນເຮືອນໃໝ່ ກະເອົາໄວ້ ເອົາມ້ຽນໄວ້ ຖ້າມີເງິນຫັ້ນນະ ກະບໍ່ເອົາ ບໍ່ຕ້ອງມາຊື້ກໍໄດ້ ແຕ່ຖ້າບໍ່ມີຄືອ້າຍເວົ້າຫັ້ນແຫຼະ ເອົາໂລດ. ໂດຍ ແລ້ວບໍ່ຕ້ອງຖາມອ້າຍກໍໄດ້ວ່າ ອ້າຍຕູນ ນ້ອງຊິເອົາເງິນຈຳນວນນີ້ໄປຊື້ແນວຈຳເປັນອັນນີ້ໄດ້ບໍ່? ຄັນມັນຈຳເປັນນະ ບໍ່ຕ້ອງຖ້າ ເອົາເລີຍ. ຄັນນ້ອງຖ້າ ດຽວສົມມຸດນ້ອງໂທຫາອ້າຍບໍ່ຕິດ ພໍດີ ສົມມຸດຊິຕາຍເນາະ ຊິຕາຍ ພໍດີບໍ່ມີເງິນຊິຊື້ຢາ ແລະ ສ່ຳຊານ້ອງຊິຖ້າ ໂທຫາອ້າຍລະຕິດ ບໍ່ທັນ ຕ້ອງເອົາໂລດ. ໂຕໃດມັນຈຳເປັນນະນະ ກໍບໍ່ວ່າດອກ ກະບໍ່ໄດ້ວ່າດອກ. ໂອເຄ ກັບກ່ອນ. ໂດຍ. ມາໃໝ່ ມາໃໝ່ ຂໍຄືນ. ພີ່ນ້ອງ ແປັບ ຊິຖາມ ໄດ້ໂທຫາອີ່ພອນຢູ່ບໍ່? ໄດ້ໂທຫາຢູ່. ມື້ນີ້ບໍ່? ຊິຂໍແຈ້ງຢູ່ບ່ອນນີ້ເລີຍ ພີ່ນ້ອງເອີຍເນາະ ຊິຂໍແຈ້ງຢູ່ບ່ອນນີ້ເລີຍ. ກໍຄືເອື້ອຍພອນນີ້ເພິ່ນບໍ່ສະບາຍ ພີ່ນ້ອງເອີຍ ຄືຕັ້ງມີ FC ຫຼາຍໆຄົນຖາມວ່າ ເອື້ອຍພອນໄປໃສ ຄືບໍ່ເຫັນ ຄືມິດຄືງຽບດຽວນີ້. ແມ່ນ ຄືວ່າເອື້ອຍພອນເພິ່ນບໍ່ສະບາຍ ຄືວ່າມື້ນັ້ນກໍໄດ້ໂທຢູ່ ເອື້ອຍພອນກຳລັງໄປຫາໝໍ. ແມ່ນ ເອື້ອຍພອນເພິ່ນບໍ່ສະບາຍ ເພິ່ນເຂົ້າໂຮງໝໍຕະຫຼອດ ແລ້ວກໍບ່າວຕູນກໍບໍ່ໄດ້ລົມບໍ່ໄດ້ຄຸຍນຳເພິ່ນດົນແລ້ວ ເພາະວ່າຮູ້ແລ້ວເພິ່ນເຂົ້າໂຮງໝໍນະ. ຄັນເຮົາຈັກຊິຊ່ອຍເພິ່ນແນວໃດ ເຮົາກໍຊ່ອຍບໍ່ເປັນ ມີແຕ່ໃຫ້ກຳລັງໃຈເພິ່ນ ພີ່ນ້ອງເອີຍ. ທາງເອື້ອຍພອນເພິ່ນກໍ ເພິ່ນບໍ່ສະບາຍ ພໍ່ແມ່ພີ່ນ້ອງເອີຍ ເພິ່ນເຈັບຢູ່ ໂທຫາຍາມໃດນີ້ເພິ່ນຢູ່ໂຮງໝໍຕະຫຼອດ ແຕ່ວ່າຍອມຮັບວ່າເພິ່ນບໍ່ເຄີຍປະຕິເສດ ຄັນໂທຫາ ເພິ່ນອອກແຕ່ໂຮງໝໍແລ້ວ ອອກແຕ່ຫ້ອງພຸ້ນນະ ອອກແຕ່ຫ້ອງມາລົມກັນຢູ່ນອກເລີຍ ມາລົມກັນຢູ່ນອກ ກັບເອື້ອຍພອນເພິ່ນ ຍອມຮັບວ່າເພິ່ນແບບວ່າເຕັມທີ່ ແລ້ວກໍຈິງຈັງ ຈິງຈັງອີ່ຫຼີເດ້ ເອື້ອຍພອນນີ້ຈິງຈັງ ເວລາເພິ່ນລົມອີ່ຫຍັງ ເພິ່ນສັ່ງສອນເຮົາແບບຈິງຈັງ. ບ່າວຕູນນີ້ໄດ້ຮັບຄຳສັ່ງສອນຈາກເພິ່ນນີ້ຫຼາຍຢ່າງ ເພິ່ນສອນ ຄັນບ່າວຕູນເຮັດຜິດ ເພິ່ນກໍຕຳໜິຕິຕຽນເລີຍ. ບ່າວຕູນມັກຄົນແບບນີ້ ແບບວ່າ ຕອນໃດບ່າວຕູນເຮັດຜິດແລ້ວ ໂທມາບອກເລີຍ ໂທມາເວົ້າເລີຍ ມັກ ເຂົາມາຕຳໜິເຮົານະ ມັກ. ໂອເຄ ປະມານນັ້ນແຫຼະພີ່ນ້ອງເອີຍ ກະມີແຕ່ຊິກັບກ່ອນບັດນີ້ເດີ ນ້ອງບອງ. ໂດຍ. ກະຢ່າລືມກິນຢູກກິນຢາເດີ ຖ້າມີຫຍັງກະຊິໄດ້ມາຫາຄືເກົ່າຫັ້ນລະ. ໂດຍ. ໂອເຄ ພີ່ນ້ອງເນາະ ກະປະມານນີ້ແຫຼະເນາະ. ສຳລັບມື້ນີ້ບ່າວຕູນມາຫານ້ອງບອງ ເພິ່ນກະໄດ້ມາຖາມສອງສາມເລື່ອງນັ້ນແຫຼະ. ໜຶ່ງກະອາການທີ່ເພິ່ນບໍ່ສະບາຍ, ສອງກະຄື ມື້ໃດເພິ່ນຊິມີແຜນບໍ່ ຊິຂຶ້ນບ້ານໃໝ່ ພີ່ນ້ອງເນາະ. ເພາະວ່າກະທາງ FC ກະຖາມຫຼາຍຢູ່ວ່າເຮືອນຊານບ້ານຊ່ອງກະແລ້ວແລ້ວ ແຕ່ເພິ່ນຍັງບໍ່ຂຶ້ນບ້ານໃໝ່. ແຕ່ວ່າທີ່ຈິງກະຂຶ້ນແລ້ວ ແຕ່ວ່າກະ ເພາະວ່າທີມງານເຮົາກະໄດ້ເວົ້າແຕ່ແຈ້ງຕອນນັ້ນວ່າຍັງມີຮອບສອງອີກ ພີ່ນ້ອງເນາະ. ແລ້ວກະເລື່ອງທີສາມກະຄືເອົາເງິນມາມອບທາງນ້ອງເພິ່ນ ທາງຜູ້ໃຫຍ່ເພິ່ນກະໂອນມາແຕ່ດົນໆ ປະມານ 3-4 ມື້ຫວ່າງແລ້ວແຫຼະ ແຕ່ບ່າວຕູນກະຍັງກັກໄວ້ຢູ່ ເພາະວ່າມີງານທາງອື່ນໄປເຮັດນະ ກະເລີຍບໍ່ໄດ້ມາທາງນີ້. ພໍດີມື້ນີ້ບ່າວຕູນກະເອົາມາໃຫ້ເປັນທີ່ລຽບຮ້ອຍແລ້ວ ພີ່ນ້ອງເນາະ. ເອົາ ກ່ອນອື່ນໝົດກະຕ້ອງຂໍຂອບອົກຂອບໃຈທາງນ້າບ່າວເພິ່ນເດີ ຜູ້ຢູ່ຝັ່ງໄທພຸ້ນລະ ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້. ຈັ່ງໃດກະຂໍໃຫ້ນ້າບ່າວຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ນ້າບ່າວເດີ ສາທຸ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.